ວັນເສົາວັນທີ 28 ພຶດສະພາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບຄະນະຜູ້ແທນຂັ້ນສູງ ອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ນຳໂດຍທ່ານ ອີກໍ ວິກຕໍຣ ຄຣາສນອຟ ຫົວໜ້າອົງການໄອຍະການສູງສຸດສະຫະພັນຣັດເຊຍ ເຂົ້າຢ້ຽມຄຳນັບເນື່ອງໃນໂອກາດທີ່ທ່ານພ້ອມດ້ວຍຄະນະເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລະຫວ່າງວັນທີ 27 ຫາ 29 ພຶດສະພາ 2025. ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທອງລຸນ ສີສຸລິດ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ພ້ອມທັງຕີລາຄາສູງຕໍ່ທ່ານຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ແລະ ຄະນະທີ່ໄດ້ມາຢ້ຽມຢາມ ສປປ ລາວ ໃນຄັ້ງນີ້. ການຢ້ຽມຢາມຂອງຄະນະຜູ້ແທນສະຫະພັນຣັດເຊຍ ແມ່ນມີຄວາມໝາຍຄວາມສຳຄັນຍິ່ງ, ເຊິ່ງເປັນການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືຫຼາຍດ້ານລະຫວ່າງສອງປະເທດ ລາວ ແລະ ຣັດເຊຍ, ໂດຍສະເພາະແມ່ນການຮ່ວມມືໃນຂົງເຂດກົດໝາຍ ແລະ ຍຸຕິທຳໃຫ້ນັບມື້ນັບແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງຂຶ້ນ. ສປປ ລາວ ຍາມໃດກໍໄດ້ໃຫ້ຄວາມສຳຄັນ ແລະ ພ້ອມທີ່ຈະສືບຕໍ່ຮ່ວມມືຢ່າງໃກ້ຊິດກັນກັບສະຫະພັນຣັດເຊຍ ໃນທຸກຂົງເຂດທີ່ມີທ່າແຮງຮ່ວມກັນ, ບໍ່ວ່າຈະເປັນທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ວັດທະນະທຳ, ການທ່ອງທ່ຽວ ແລະ ການຮ່ວມມືເວທີພາກພື້ນ ແລະ ສາກົນ. ພວກຂ້າພະເຈົ້າຂໍສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນຣັດເຊຍ ສຳລັບການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະໃນການພັດທະນາຊັບພະຍາກອນມະນຸດ, ການຊ່ວຍເຫຼືອທາງດ້ານເຕັກນິກ, ການທະຫານ, ລວມທັງການຊ່ວຍເຫຼືອເກັບກູ້ລະເບີດທີ່ບໍ່ທັນແຕກຢູ່ ສປປ ລາວ, ຄະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ກ່າວ. ຈາກນັ້ນ, ທ່ານຍັງໄດ້ອວຍພອນໃຫ້ທ່ານ ອີກໍ ວິກຕໍຣ ຄຣາສນອຟ ພ້ອມດ້ວຍຄະນະ ຈົ່ງປະສົບຜົນສຳເລັດຢ່າງຈົບງາມໃນການມາເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ພ້ອມທັງຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄຳອວຍພອນອັນປະເສີດໄປຍັງສະຫາຍປະທານາທິບໍດີ ວລາດີເມຍ ປູຕິນ ແລະ ບັນດາການນຳຂັ້ນສູງຂອງສະຫະພັນຣັດເຊຍອີກດ້ວຍ. ທ່ານຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ກໍໄດ້ສະແດງຄວາມຂອບໃຈຢ່າງສູງຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້. ໂອກາດດັ່ງກ່າວ, ທ່ານຫົວໜ້າອົງການໄອຍະການສູງສຸດສະຫະພັນຣັດເຊຍ ໄດ້ລາຍງານການມາຢ້ຽມຢາມ ແລະ ເຮັດວຽກ ແລະ ການເຄື່ອນໄຫວວຽກງານອົງການໄອຍະການຂອງສອງປະເທດຣັດເຊຍ-ລາວ ໃນໄລຍະຜ່ານມາ ແມ່ນໄດ້ຮັບການພັດທະນາດີຢ່າງບໍ່ຢຸດຢັ້ງ ແລະ ກະມີການພັດທະນາເພີ່ມຂຶ້ນຢ່າງບໍ່ຢຸດຢັ້ງ. ສຳຄັນແມ່ນການພົບປະແລກປ່ຽນຄະນະຜູ້ແທນຂັ້ນສູງໄປຢ້ຽມຢາມ ແລະ ແລກປ່ຽນບົດຮຽນຮ່ວມກັນ, ແນໃສ່ການພັດທະນາຂົງເຂດວຽກງານໄອຍະການຂອງສອງປະເທດໃຫ້ເຂົ້າສູ່ລວງເລິກ. ເຈົ້າ, ນອກຈາກນັ້ນ, ຄະນະຜູ້ແທນຂັ້ນສູງແຫ່ງສະຫະພັນຣັດເຊຍ ນຳໂດຍທ່ານ ອີກໍ ວິກຕໍ ຄຣາສນອຟ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະກໍໄດ້ເດີນທາງເຂົ້າຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນລະຫວ່າງວັນທີ 27 ເຖິງ 29 ພຶດສະພາ 2025 ນີ້. ໃນໂອກາດອັນສຳຄັນ, ໃນຕອນເຊົ້າວັນທີ 28 ພຶດສະພາ 2025 ນີ້ ຢູ່ທີ່ຫ້ອງຮັບແຂກອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ, ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ກໍໄດ້ໃຫ້ກຽດຕ້ອນຮັບ ແລະ ເຂົ້າຮ່ວມພົບປະກັບທ່ານ ອີກໍ ວິກຕໍ ຄຣາສນອຟ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ, ເຊິ່ງມີພະນັກງານຂັ້ນສູງທັງສອງຝ່າຍເຂົ້າຮ່ວມໃນຄັ້ງນີ້. ການພົບປະທັງສອງຝ່າຍຂອງຄະນະຜູ້ແທນສອງອົງການໄອຍະການສູງສຸດ ສປປ ລາວ ສ ຣັດເຊຍ ໃນຄັ້ງນີ້ ແມ່ນໂອກາດອັນສຳຄັນເພື່ອປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບວຽກງານໄອຍະການ, ການທົບທວນຄືນໝາກຜົນການຮ່ວມມືໃນໄລຍະທີ່ຜ່ານມາ ແລະ ວາງທິດທາງໃນຕໍ່ໜ້າ ເພື່ອຍົກລະດັບສາຍພົວພັນຮ່ວມມືຂອງສອງອົງການໄອຍະການໃຫ້ນັບມື້ເຂົ້າສູ່ລວງເລິກ, ມີປະສິດທິພາບ ແລະ ເກີດດອກອອກຜົນຕົວຈິງໃນອະນາຄົດ. ທັງສອງປະເທດແມ່ນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນໄລຍະທີ່ຜ່ານມາ. ເພາະວ່າໃນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ ກໍຄືໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສິ່ງນີ້ແມ່ນພື້ນຖານອັນໜັກແໜ້ນທີ່ສຸດໃຫ້ແກ່ການຮ່ວມມືໃນທຸກຂົງເຂດ, ລວມທັງການຮ່ວມມືໃນຂົງເຂດຍຸຕິທຳ ແລະ ວຽກງານໄອຍະການ. ການຮ່ວມມືລະຫວ່າງອົງການໄອຍະການປະຊາຊົນຂອງສອງປະເທດ ແມ່ນໄດ້ຮັບການເພີ່ມທະວີຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະແມ່ນພາຍຫຼັງໄດ້ມີການລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃນປີ 2023 ແລະ ປີ 2024 ທີ່ຜ່ານມາ. ດ້ວຍການຊີ້ນຳນຳພາຈາກການນຳຂອງສອງປະເທດ ແລະ ການນຳໂດຍກົງຂອງອົງການໄອຍະການສູງສຸດຂອງສອງປະເທດ, ການຮ່ວມມືຂອງສອງປະເທດຍິ່ງໜັກແໜ້ນແໜ້ນແຟ້ນ ແລະ ເຂົ້າສູ່ລວງເລິກຂຶ້ນກວ່າເກົ່າ. ບົນຈິດໃຈແຫ່ງສາຍພົວພັນອັນດີງາມ ແລະ ເພື່ອສືບຕໍ່ເສີມຂະຫຍາຍການຮ່ວມມືລະຫວ່າງອົງການໄອຍະການໃຫ້ມີບາດກ້າວໃໝ່, ໂດຍຕ່າງຝ່າຍຕ່າງກໍມີຄວາມເພິ່ງພໍໃຈໃນການສືບຕໍ່ໃນການແລກປ່ຽນຄະນະຜູ້ແທນຂອງສອງຝ່າຍ, ໂດຍສະເພາະແມ່ນການຢ້ຽມຢາມ ແລະ ການແລກປ່ຽນບົດຮຽນຂອງຄະນະຜູ້ແທນຂັ້ນສູງຂອງສອງປະເທດ ແລະ ການແລກປ່ຽນບົດຮຽນທາງດ້ານວິຊາການກ່ຽວກັບວຽກງານໄອຍະການ. ເພື່ອຮັດແໜ້ນສາຍພົວພັນການຮ່ວມມືເຊິ່ງກັນແລະກັນລະຫວ່າງສອງອົງການໄອຍະການ ສປປ ລາວ ແລະ ສະຫະລັດເຊຍ ກ້າວສູ່ລວງເລິກຢ່າງຮອບດ້ານ. ຕາມເງື່ອນໄຂທີ່ເໝາະສົມ, ຈັດກິດຈະກຳແລກປ່ຽນຄວາມຮູ້ທາງດ້ານວິຊາສະເພາະ ໂດຍການສົນທະນາ ຫຼື ຝຶກອົບຮົມທາງໄກ ໃນຫົວຂໍ້ທີ່ມີຄວາມສົນໃຈຮ່ວມກັນ ເຊັ່ນວ່າ ການຕ້ານອາຊະຍາກຳຂ້າມຊາດທີ່ມີການຈັດຕັ້ງ, ການຮ່ວມມືລະຫວ່າງປະເທດທາງອາຍາ, ການຕ້ານອາຊະຍາກຳຢາເສບຕິດ, ການປົກປ້ອງສິດທິເດັກ ແລະ ອື່ນໆ, ແລກປ່ຽນຂໍ້ມູນຂ່າວສານ ແລະ ເອກະສານທາງວິຊາການເປັນຕົ້ນ ແລະ ປ່ຽນຂໍ້ມູນກ່ຽວກັບກົດໝາຍ, ນິຕິກຳ ແລະ ສິ່ງພິມວາລະສານຕ່າງໆ ທີ່ກ່ຽວຂ້ອງກັບວຽກງານໄອຍະການ ແລະ ການຮ່ວມມືໃນລະດັບທ້ອງຖິ່ນ. ໃນອະນາຄົດ, ຫາກວ່າມີເງື່ອນໄຂ, ອາດຈະພິຈາລະນາຈັດກິດຈະກຳແລກປ່ຽນບົດຮຽນລະຫວ່າງອົງການໄອຍະການປະຊາຊົນໃນລະດັບທ້ອງຖິ່ນຂອງສອງປະເທດ, ຊຶ່ງອາດຈັດຜ່ານລະບົບທາງໄກ ຫຼື ຮູບແບບອື່ນໆທີ່ເໝາະສົມ. ສອງອົງການໄອຍະການສູງສຸດສະຫະພັນຣັດເຊຍ ແລະ ອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ເພື່ອສືບຕໍ່ໃນການຈັດຕັ້ງປະຕິບັດບົດບັນທຶກຊ່ວຍຈຳລະຫວ່າງອົງການໄອຍະການສູງສຸດສະຫະລັດເຊຍ ແລະ ອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ ລົງໃນວັນທີ 4 ກັນຍາ 2024 ໄດ້ຕົກລົງເຫັນດີຈັດກິດຈະກຳຮ່ວມກັນໃນສົກປີ 2025 ຫາ 2026. ພິທີຮ່ວມລົງນາມໄດ້ມີຂຶ້ນໃນຕອນເຊົ້າຂອງວັນທີ 28 ພຶດສະພາ 2025 ທີ່ອົງການໄອຍະການປະຊາຊົນສູງສຸດນະຄອນຫຼວງວຽງຈັນ. ຕາງໜ້າຝ່າຍສະຫະພັນຣັດເຊຍ ນຳໂດຍທ່ານ ອີກໍ ວິກຕໍ ກຣາສນອບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ແລະ ຕາງໜ້າຝ່າຍລາວ ນຳໂດຍທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ, ໂດຍມີພະນັກງານຂັ້ນສູງທັງສອງຝ່າຍເຂົ້າຮ່ວມໃນຄັ້ງນີ້. ກິດຈະກຳຮ່ວມມືນຳກັນ. ໜຶ່ງ, ປີ 2025 ກອງປະຊຸມໂຕະມົນໃນຫົວຂໍ້ ໂຄງຮ່າງການຈັດຕັ້ງໜ້າທີ່ ແລະ ການຈັດຕັ້ງກິດຈະກຳຂອງອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ແລະ ອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ. ການສະເໜີກ່ຽວກັບການນຳໃຊ້ເຕັກໂນໂລຊີດິຈິຕອນເຂົ້າໃນວຽກງານຂອງອົງການໄອຍະການ, ຄວາມເປັນໄປໄດ້ໃນການນຳໃຊ້ປັນຍາປະດິດໃນການສັ່ງຟ້ອງວຽກງານໄອຍະການສະຫະພັນຣັດເຊຍ. ສອງ, ປີ 2026 ກອງປະຊຸມຜູ້ຊ່ຽວຊານໃນຫົວຂໍ້ ການປົກປ້ອງສິດທິຂອງເດັກ, ມາດຕະການຕ້ານອາຊະຍາກຳຕໍ່ເດັກ, ສາທາລະນະລັດປະຊາທິປະໄຕປະຊາຊົນລາວ. ສາມ, ປີ 2025 ເຖິງປີ 2026 ການເຂົ້າຮ່ວມຂອງຜູ້ຕາງໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ແລະ ອົງການໄອຍະການສູງສຸດຂອງ ສປປ ລາວ ຢ່າງໜ້ອຍໜຶ່ງຄັ້ງຕໍ່ປີ ຕາມການຕົກລົງ. ໃນກິດຈະກຳຝຶກອົບຮົມການ ບັນຍາຍທີ່ຈັດຂຶ້ນສຳລັບພະນັກງານໄອຍະການແຫ່ງສະຫະພັນລັດເຊຍ ແລະ ສປປ ລາວ. ສີ່, ການແລກປ່ຽນເອກະສານທາງດ້ານວິຊາການ ແລະ ວິທະຍາສາດ ກໍຄືເອກະສານກ່ຽວກັບວຽກງານຕົ້ນຕໍຂອງອົງການໄອຍະການແຫ່ງສະຫະພັນລັດເຊຍ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກນັ້ນ, ອົງການກວດກາແຫ່ງລັດໄດ້ຕ້ອນຮັບຫົວໜ້າໄອຍະການສູງສຸດສະຫະພັນລັດເຊຍ, ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອີກໍ ວິກຕໍ ກຣາສນອບ ໄອຍະການສູງສຸດແຫ່ງສະຫະພັນລັດເຊຍ ພ້ອມດ້ວຍຄະນະ ໃນວັນທີ 28 ພຶດສະພາ ທີ່ຫ້ອງຮັບແຂກຄະນະກວດກາສູນກາງພັກ ຫຼັກ 6 ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການຢູ່ ສປປ ລາວ ລະຫວ່າງວັນທີ 27 ເຖິງ 29 ພຶດສະພາ 2025 ນີ້. ໂອກາດດັ່ງກ່າວ, ທ່ານ ຄຳພັນ ພົມມະທັດ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ພ້ອມທັງຕີລາຄາສູງຕໍ່ທ່ານຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນລັດເຊຍ ແລະ ຄະນະທີ່ໄດ້ມາຢ້ຽມຢາມ ສປປ ລາວ ໃນຄັ້ງນີ້. ການຢ້ຽມຢາມຂອງຄະນະຜູ້ແທນສະຫະພັນລັດເຊຍ ແມ່ນມີຄວາມໝາຍສຳຄັນຍິ່ງ, ເຊິ່ງເປັນການປະກອບສ່ວນເຂົ້າໃນການຂະຫຍາຍສາຍພົວພັນມິດຕະພາບອັນມີມູນເຊື້ອ ແລະ ການຮ່ວມມືຫຼາຍດ້ານລະຫວ່າງສອງປະເທດລາວ ແລະ ລັດເຊຍ, ໂດຍສະເພາະແມ່ນການຮ່ວມມືໃນຂົງເຂດກົດໝາຍ ແລະ ຍຸຕິທຳໃຫ້ນັບມື້ນັບແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງໆຂຶ້ນ. ພ້ອມນີ້, ທ່ານຍັງໄດ້ກ່າວເຖິງການພົວພັນລາວ ແລະ ລັດເຊຍ ທີ່ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນປີ 1960 ແລະ ໄດ້ເສີມສ້າງຂະຫຍາຍການຮ່ວມມື ສືບຕໍ່ຮັດແໜ້ນການຮ່ວມມືອັນດີງາມຕະຫຼອດມາ, ເປັນປະເທດເພື່ອນມິດໃກ້ຊິດ ແລະ ໄດ້ໃຫ້ຄວາມສຳຄັນຕໍ່ການເປັນຄູ່ຮ່ວມມືຍຸດທະສາດຮອບດ້ານຄວາມໝັ້ນຄົງໃນພາກພື້ນອາຊີປາຊີຟິກ. ພວກເຮົາມີສະມາຄົມມິດຕະພາບລາວ-ລັດເຊຍ, ລັດເຊຍ-ລາວ ແລະ ສປປ ລາວ ແມ່ນໄດ້ຮັບການຊ່ວຍເຫຼືອໃນຫຼາຍດ້ານຈາກລັດເຊຍ, ໂດຍສະເພາະແມ່ນທາງດ້ານອຸປະກອນ ແລະ ເຕັກນິກການທະຫານ, ສ້າງບຸກຄະລາກອນ, ເສີມຂະຫຍາຍການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ສາທາລະນະສຸກ, ການທ່ອງທ່ຽວ ແລະ ອື່ນໆ. ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນລັດເຊຍກໍໄດ້ສະແດງຄວາມຂອບໃຈຢ່າງສູງຕໍ່ກັບການຕ້ອນຮັບອັນອົບອຸ່ນຂອງທ່ານປະທານອົງການກວດກາແຫ່ງລັດໃນຄັ້ງນີ້ ແລະ ໃນໂອກາດດັ່ງກ່າວນີ້, ທ່ານຫົວໜ້າອົງການໄອຍະການສູງສຸດສະຫະພັນລັດເຊຍ ໄດ້ລາຍງານການມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຄັ້ງນີ້ ໄດ້ຮັບຊາບເປັນຕົ້ນແມ່ນສະພາບການຮ່ວມມື ແລະ ການເຄື່ອນໄຫວວຽກງານອົງການໄອຍະການຂອງສອງປະເທດ ລັດເຊຍ-ລາວ ໃນໄລຍະທີ່ຜ່ານມາ ແມ່ນໄດ້ຮັບການພັດທະນາທີ່ດີຂຶ້ນຢ່າງບໍ່ຢຸດຢັ້ງ. ສຳຄັນແມ່ນການຜັນປ່ຽນຄະນະຜູ້ແທນຂັ້ນສູງໄປຢ້ຽມຢາມ ແລະ ແລກປ່ຽນບົດຮຽນຮ່ວມກັນ ແນໃສ່ການພັດທະນາຂົງເຂດວຽກງານໄອຍະການຂອງສອງປະເທດໃຫ້ເຂົ້າສູ່ລວງເລິກ. ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນການລາຍງານລ່າສຸດຂອງຂ່າວທີ່ທາງສະຫະພັນລັດເຊຍ ໂດຍສະເພາະແມ່ນປະທານອົງການກວດກາແຫ່ງລັດແດ່ ແລະກະອົງການໄອຍະການຂອງສະຫະພັນລັດເຊຍ ທີ່ວ່າໄດ້ເດີນທາງເຂົ້າມາຢ້ຽມຢາມ ສປປ ລາວ ໃນຄັ້ງນີ້.